ນີ້ ວັນນີ້ກໍມີຢູ່ ຮອຍກັດ. ໝາກໄຮທຸກຄົນ. ດຽວເຮົາຈະໄປເບິ່ງມໍ່ໆວ່າມັນມີແມງຫຍັງເຂົ້າ. ກາບທັກທາຍສະບາຍດີໝົດທຸກຄົນ ສະບາຍດີພໍ່ແມ່ພີ່ນ້ອງນະ. ຄືເກົ່າ ມື້ນີ້ພາທຸກຄົນເຂົ້າປ່າຫາເລາະແນວກິນ ພາທຸກຄົນມາປ່າເພື່ອຈອບເບິ່ງກອງມັນເນາະ. ເຮົາກອງໄວ້ຕັ້ງແຕ່ອາທິດແລ້ວ ກໍຄືວັນພະຫັດ ມື້ນີ້ກໍວັນພະຫັດຄືເກົ່າ ພໍດີໄດ້ອາທິດໜຶ່ງ. ເຮົາຊິພາກັນໄປເບິ່ງວ່າມັນຊິມີໂຕກິນບໍ່ ເປັນຮອກເປັນໜູເນາະ. ຄັນວ່າຮອກເຂົ້າກໍຈະຍິງຮອກ ວ່າໜູນີ້ມັນຄ່ຳກາຍກໍຄືຈະບໍ່ໄດ້ເຝົ້າທຸກຄົນ ຄັນແມ່ນໜູເຂົ້ານະເນາະ. ເຮົາຊິພາກັນໄປເບິ່ງຕົວຈິງວ່າແມ່ນຮອກງົວ ຄັນມີເຮົາກໍຊິເຝົ້າຈຳແລງໜ້ອຍໜຶ່ງເນາະ. ມາລຸ້ນເບິ່ງນຳກັນວ່າຊິມີແຕ້ມບໍ່ເນາະມື້ນີ້ເນາະ. ມາທາງຫ້ວຍນ້ຳຄືເກົ່າ ຫ້ວຍນ້ຳຕາມບ້ານນີ້ແຫຼະເນາະ. ໄປ ພາກັນຕິດຕາມເບິ່ງນຳກັນ. ເອົາ ຍ່າງມາຮອດເຄິ່ງທາງ ນີ້ ມາຈວບໝາກໄຮ ນົກກຳລັງເຂົ້າດຳໂຕສອງໂຕເນາະ. ມັນຄືຍັງຈະບໍ່ສຸກເບິ່ງ ເຫັນເຂົ້າດຳໂຕ ໄວ້ມັນສຸກແລ້ວພໍກັນ. ມັນເປັນຫົນທາງທ່ຽວຄົນໄດ໋ເນາະ ໄປໄຮ່ໄປສວນ ແລ້ວມັນມີໝາກໄຮອັນນີ້ ຄົນກໍທ່ຽວໄປທ່ຽວມາເດ້. ຕິດຕາມເບິ່ງ ຖ້າວ່າມັນສຸກແລ້ວກໍເຮົາຊິມາຍິງ ຄັນວ່າມີເວລາເນາະ. ມາຍິງນົກໄປໜຶ່ງບາດ. ນີ້ ເນາະ ມາລະໜຶ່ງແຕ້ມ. ອ້າວ ເຮົາກໍມາຮອດຫ້ວຍລະ ມັນເປັນຫ້ວຍນ້ອຍນະ ຫ້ວຍນ້ອຍຢູ່ລຸ່ມນີ້. ແລະ ສຳລັບກອງມັນແມ່ນເຮົາເອົາຂຶ້ນເມືອໄວ້ສັນຫັ້ນເນາະ ເລີຍຍ່າງມາມັນຕົດຮາກຫຼາຍທຸກຄົນ ຈົນໄດ້ຂຶ້ນໄມ້ຄ້ອນນີ້ ຈົນໄດ້ຂຶ້ນໄມ້ຄ້ອນຖ່າຍວິດີໂອ ຈົນໄດ້ຂຶ້ນໄມ້ຄ້ອນຖ່າຍ. ຄັນຢືນຢູ່ແລ້ວມັນເຕັມຕີນ ຕົດຮາກນະ. ຍາມນີ້ເພາະວ່າມັນຍັງປຽກຍັງຊຸ່ມຢູ່ຕາມຫ້ວຍ ມັນກໍເລີຍເຮັດໃຫ້ມີຮາກຫຼາຍ. ຄັນວ່າຮອດຍາມແລ້ງນີ້ໄຄໜ້ອຍໜຶ່ງ ມີຢູ່ແຕ່ບໍ່ຫຼາຍ. ດຽວນີ້ຖືວ່າຍັງມີຫຼາຍຢູ່ ຄັນວ່າມານຳກັນຫຼາຍຄົນນີ້ ຜູ້ຢູ່ສຸດທ້າຍນີ້ມັນຫຼາຍກວ່າເພິ່ນເນາະ ຮາກ. ໄປ ເຮົາຊິຂຶ້ນມາຫາກອງມັນເຮົາ ມາເບິ່ງວ່າຊິມີໂຕກິນບໍ່. ນີ້ ຫ້ວຍ ຍາມແລ້ງນີ້ມາເຝົ້າຮອກກິນປີນີ້ ກໍພໍໄດ້ກິນຢູ່ທຸກຄົນ. ສຳລັບກອງມັນເຮົາແມ່ນໄວ້ຢູ່ເທິງ. ອັນນີ້ກໍຕົ້ນໝາກໄຮ ແຕ່ບໍ່ທັນເປັນໝາກເທື່ອ ຈັກມັນເປັນເດືອນໃດ. ກອງມັນເຮົາໄວ້ໃນ ໄປ ດຽວໄປເບິ່ງ. ນີ້ກອງມັນເຮົາ ມີຮອຍກິນຢູ່ແຕ່ນ້ອຍ. ແມ່ນໜູບໍ່? ນີ້ ແມ່ນໜູ ແມ່ນກະຈອນ. ຢູ່ທາງນີ້ເດ້ ຫົວໜຶ່ງ. ນີ້ ອັນນີ້ກໍມີຢູ່ ຮອຍກັດ. ແມ່ນໜູບໍ່? ຮອຍແຂ້ວກໍໃຫຍ່ຢູ່. ແນວໃດ ໜ້ອຍແທ້ ຊິນັ່ງບໍ່ ຫຼືບໍ່ນັ່ງວະ? ນີ້ ສົມພໍອາທິດໜຶ່ງບໍ່ມີຮອຍກິນ. ມັນມີຄົນມາຢູ່ນີ້ ມາດັງໄຟຢູ່ນີ້ນີ້. ນີ້ ເຂົາພາກັນມານອນພັກຢູ່ນີ້. ໂອ້ ແມ່ນເຂົາຍິງແລ້ວ. ເບິ່ງ ເຂົາມານອນພັກຢູ່ນີ້ເລີຍ. ວ່າຢູ່ ວ່າຮອກ ອັນວ່າມີຮອຍກິນໜ້ອຍແທ້ ແມ່ນຮອກ ແມ່ນໜູອະ. ເສຍດາຍ ເສຍດາຍ ມີຄົນມາຢູ່ ມາເຝົ້າ ມາຢູ່ນີ້ກ່ອນ. ນີ້ ເຂົາມານອນນີ້. ໂອ້ ທຸກຄົນ ຜິດພາດ ຜິດພາດ ມັນມີຄົນມາຢູ່ ມານອນຢູ່ນີ້ ໃກ້ກອງມັນເຮົາ. ນີ້ແມ່ນເຂົາເຫັນແລ້ວເຂົາກໍມາເຝົ້າຍິງ ແລ້ວກໍຕ່າງນອນນີ້ເລີຍບໍ່ຈັກເນາະ. ເສຍທ່ຽວແລ້ວທຸກຄົນ ຮອບນີ້ ມັນມີຮອຍກິນຢູ່. ເຂົາມານອນນີ້ໜ້າຈະແມ່ນມື້ວານມື້ຊືນນີ້ແຫຼະ ເພາະວ່າເຮົາກອງມັນນີ້ໄດ້ອາທິດໜຶ່ງເນາະ ມັນຈຶ່ງມີຮອຍກິນໜ້ອຍຫັ້ນ. ໄປ ເຮົາຊິແກ່ເອົາມັນຫັ້ນລະໄປລອງມັດໄວ້ບ່ອນໃໝ່ ແລ້ວອາທິດໜ້າເຮົາກໍມາເຕີມໃສ່ ເຕີມມັນໃສ່. ໂອ້ ເສຍດາຍ ເສຍທ່ຽວຕື່ມ. ໄປ ກັບໄປຊອກບ່ອນໃໝ່. ເບິ່ງ ກຳລັງມີຮອຍກັດ ກຳລັງມີຮອຍກິນຢູ່. ມັນໜ້າຈະເລີ່ມກິນເນາະ ແລ້ວບາດນີ້ເຂົ້າມາກ່ອນ. ເຮົາມັດໄວ້ເຄືອເຂົາຈົ້ານີ້ ຜິດພາດຢ່າງໜັກ. ນີ້ ໄປ ເຮົາຈະເອົາມັນໄປ ອັນນີ້ໄປໄວ້ບ່ອນໃໝ່ ໄປຊອກບ່ອນໄວ້ ບ່ອນໃໝ່. ໝາກມັນຫຍັງນີ້ທຸກຄົນ ແມ່ນໂຕຫຍັງກິນນີ້ ແມ່ນໂຕໜູບໍ? ເຈາະກິນອັນນີ້ກອງກັນຢູ່ເປັນບ່ອນ. ໜ້າຈະແມ່ນໂຕໜູ. ເອົ້າ ບາດນີ້ເຮົາໄດ້ຍ້າຍມັນມາລະ ຍ້າຍມາປະນີ້ ນີ້ ມາລຸ້ນເບິ່ງວ່າມັນຈະມີໂຕກິນບໍ່ ອີກອາທິດໜຶ່ງຄືເກົ່າ. ໂອ້ ທຸກຄົນ ຫຼັງຈາກເຮົາກອງມັນແລ້ວ ເຮົາເລາະໄປເລາະມາມັນຈົບໝາກ. ດຽວຈະພາທຸກຄົນໄປເບິ່ງວ່າໝາກຫຍັງ. ດຽວຊິສ່ອງໃຫ້ເບິ່ງ. ເດ້ ໝາກໄຮທຸກຄົນ. ດຽວເຮົາຈະໄປເບິ່ງມໍ່ໆວ່າມັນມີແມງຫຍັງເຂົ້າ. ແຕ່ສຽງນົກບໍ່ໄດ້ຍິນວ່າ. ໄປລຸ້ນເບິ່ງ. ມັນແມ່ນກົກໄຮທຸກຄົນ. ເຮົາມາເຫັນມັນແລງລະທຸກຄົນ ປະມານ 4 ໂມງ. ດຽວນີ້ເຮົາຊິນັ່ງເຝົ້າມັນວ່າຊິມີໂຕຫຍັງເຂົ້າບໍ່. ມັນຍັງບໍ່ທັນສຸກດີ ເພາະວ່າມັນຍັງບໍ່ທັນຕົກເດ້ທຸກຄົນເນາະ. ຄັນມັນຕົກນີ້ມັນສະແດງວ່າສຸກດີແລ້ວ. ອັນນີ້ບໍ່ທັນຕົກເທື່ອ ແຕ່ໄດ້ຍິນສຽງນົກຢູ່. ຕອນບຸປ່າມາມັນ ເຫັນຮອກໂຕໜຶ່ງແລ່ນຢູ່ເທິງຫັ້ນ. ດຽວເຮົາຊິເຝົ້າເບິ່ງວ່າຈະໄດ້ຍິງມັນບໍ່. ໄປຕິດຕາມເບິ່ງນຳກັນເດີທຸກຄົນເດີ ລຸ້ນເບິ່ງນຳກັນ. ກີ້ນົກເປົາຢູ່ກິ່ງນີ້ ໄດ້ຍິນແຕ່ສຽງຮ້ອງ ບິນອອກໄປສີ່ຫ້າໂຕ. ໂອ້ ຊອກໃສກໍບໍ່ເຫັນ ໄດ້ຍິນສຽງຢູ່ ບັດຊອກບໍ່ເຫັນ. ເຮົາຕິດຕາມເບິ່ງອີກນະທຸກຄົນ. ອອກ ອອກທຸກຄົນ. ບໍ່ຕາຍທຸກຄົນ. ບໍ່ຕາຍທຸກຄົນ. ເອົາແນ່ຍິງປະມານຂາໜ້າມັນນີ້ ຮອກທອງແດງໂຕໃຫຍ່ເລີຍ. ຖືກແລ້ວບໍ່ຕາຍ. ດຽວນີ້ຊອກບໍ່ເຫັນເລີຍ. ຄັນມີໂອກາດຍິງຕື່ມ ຈະໄດ້ຍິງຫົວມັນເລີຍ. ໂອ້ ບໍ່ໝານແລ້ວທຸກຄົນ. ໄປຕິດຕາມເບິ່ງອີກ ຈະໄດ້ຍິງບໍ່? ບໍ່ຕາຍອີກແລ້ວທຸກຄົນ. ມັນໂດດແລ້ວ. ດຽວຊິລົງໄປເບິ່ງ. ໂອ້ ທຸກຄົນ ເຮົາລົງໄປເບິ່ງແລ້ວ ເຮົາຍິງແລ້ວມັນແລ່ນລົງມາ ແລ້ວມັນໂດດ ຕົກໄປຄິດວ່າຊິຕາຍ. ລົງໄປເບິ່ງບໍ່ເຫັນ ຄືຍັງມັນບໍ່ຕາຍ ມັນຍັງແລ່ນຕື່ມ. ເສຍດາຍ ເສຍດາຍ ສອງແຕ້ມແລ້ວ. ແຕ້ມທີສອງວ່າຈະຍິງຫົວມັນ ມັນລີ້ຢູ່ງ່າມຫັ້ນ ມັນລີ້ຢູ່ງ່າມໄມ້ເນາະ ບໍ່ເຫັນດີ. ເຫັນຄິດວ່າແມ່ນຫົວມັນ ເຮົາກໍຍິງເລີຍ ບໍ່ຕາຍທຸກຄົນ. ເອົ້າ ລຸ້ນອີກວ່າຈະໄດ້ຍິງຕື່ມບໍ່. ມັນສູງກັນນະທຸກຄົນ ນີ້ ຕົ້ນມັນໃຫຍ່. ເຮົາຍິງມັນຢູ່ບ່ອນນີ້ ແລ້ວມັນລົງໄປ ລົງມາຢູ່ລຸ່ມນີ້ ແລ້ວກໍໂດດ ໂດດລົງໄປ ຄິດວ່າຊິຕາຍ ໄປຊອກບໍ່ເຫັນ ຄືຊິບໍ່ຕາຍ. ມັນຍັງບໍ່ທັນສຸກດີເດ້ ໝາກອັນນີ້ ອາທິດໜ້າໜ້າຈະພໍດີ. ມັນກຳລັງເລີ່ມເຫຼືອງນະທຸກຄົນເນາະ. ນີ້ໝາກມັນ ມັນຍັງແຂງຢູ່ ນົກຍັງບໍ່ເຂົ້າເທື່ອ. ໂຕຮອກກໍເຫັນແຕ່ສອງໂຕ. ນີ້ ອັນນີ້ມັນຍັງແຂງຢູ່ ໂຕຮອກກິນນີ້ ກິນເຫຼືອເຄິ່ງໜຶ່ງເກັບມາ. ຍິງນີ້ຕົກໄປລຸ່ມພຸ້ນແຫຼະ ແຕ່ຄັນໄປຊອກກໍງ່າຍຢູ່ ມັນກ້ຽງ ມັນບໍ່ໄດ້ຕຶບ. ເອົ້າ ລຸ້ນອີກວ່າຈະໄດ້ຍິງບໍ່. ເຮົາຍິງນົກສອງບາດ ຢູ່ນີ້ກັບຢູ່ຫັ້ນ ແຕ່ຕົກໂຕດຽວເນາະ ຕົກຢູ່ຫັ້ນ. ດຽວເຮົາຊິພາກັນໄປເອົາ. ເຮົາຍິງຕົກແຖວນີ້. ບໍ່ເຫັນແລ້ວທຸກຄົນ. ເຫັນຕົກລົງນີ້ແທ້ໆ. ດຽວຊອກນົກດີໆກ່ອນທຸກຄົນ. ມັນບັງຕາ ມັນເຊື່ອງຕາ. ເຫັນລະ. ເອົາ ອີກໜຶ່ງແຕ້ມ ເປັນນົກສາດນະ ໃຫຍ່ກວ່ານົກກະລິບໜ້ອຍໜຶ່ງເນາະ ພໍໄດ້ປີ້ງ. ຍິງຮອກກໍບໍ່ໄດ້. ໄປນັ່ງເຝົ້າຕື່ມ ບາງທີຮອກມາອີກ. ທຸກຄົນ ຖືວ່າເຮົາກໍອອກຈາກປ່າມາລະ ມາຮອດຖຽງນາເຂົາເນາະ. ມື້ນີ້ແມ່ນບໍ່ໝານ ຍິງຮອກສອງໂຕກໍບໍ່ໄດ້ກິນ ບໍ່ຕາຍທຸກຄົນ. ຍິງຮອກ ຈັກເປັນຫຍັງ ວ່າຊອກຍິງຫົວມັນ ໂຕທີສອງຫັ້ນກໍບໍ່ເຫັນຫົວມັນ ກໍເລີຍຍິງຊະ ກໍບໍ່ຕາຍ. ໂຕທຳອິດຍິງບ່ອນຂາໜ້າມັນບໍ່ຕາຍທຸກຄົນ. ມື້ນີ້ແມ່ນບໍ່ໝານ ມີແຕ້ມສອງສາມແຕ້ມ ນົກນ້ອຍເນາະ. ນີ້ເບິ່ງນົກຂອງເຮົາ ນີ້ແຕ້ມຂອງເຮົາມື້ນີ້ນະ ບໍ່ໝານ ໄດ້ແຕ່ສາມແຕ້ມນີ້ແຫຼະ. ນົກນ້ອຍ ນົກປະລິວ ໄດ້ສາມໂຕ ນົກສາດໂຕໜຶ່ງ ນົກກະລິບເນາະ ແລ້ວກໍອັນນີ້ນົກຫຍັງຮູ້ ສີຂຽວໆນ້ອຍໆເວີຍ. ຍິງຕັ້ງແຕ່ຕອນທຳອິດ ບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ. ນີ້ ບໍ່ໝານ. ເອົາ ຊັ້ນຖືວ່າວິດີໂອນີ້ກໍຈະໄດ້ປະໄວ້ສ່ຳນີ້ແຫຼະທຸກຄົນ. ບໍ່ໝານ ມື້ນີ້ຍິງຮອກກໍບໍ່ໄດ້ກິນ. ພໍ້ກັນວິດີໂອໜ້າ. ແລະ ທ້າຍນີ້ກໍຂໍຂອບໃຈສຳລັບຜູ້ທີ່ເຂົ້າມາຕິດຕາມ ແລະ ຜູ້ທີ່ເຂົ້າມາຊົມເນາະ. ເອົາ ພໍ້ກັນໃນວິດີໂອໜ້າເດີ.